ແຕກໜຶ່ງ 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 ສວຍພີ່ສວຍ ແຕກໜຶ່ງ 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 ສວຍພີ່ສວຍ ແຕກໜຶ່ງ ແຕກໜຶ່ງ ແຕກໜຶ່ງ. ເອົາລະ ຂໍສະບາຍດີທຸກຄົນເນາະ. ກໍມື້ນີ້ເຮົາກໍຊິມາເວົ້າກ່ຽວກັບເລື່ອງຂອງສະກິນປືນເນາະ. ກໍຫຼັງຈາກທີ່ມີການອັບເດດຫຼາຍໆແພັດມາ ກໍມີຫຼາກຫຼາຍສະກິນເນາະ, ມີທັງອັນທີ່ດີ ແລ້ວກໍອັນທີ່ມັນບໍ່ດີຫັ້ນນະ, ອັນທີ່ແບບວ່າເຂົາເຈົ້າບໍ່ນິຍົມຫຼິ້ນເລີຍຫັ້ນນະ. ແຕ່ກໍມີບາງສະກິນທີ່ມັນງາມຢູ່ດອກ, ແຕ່ເຮົາມາເວົ້າປະເດັນກ່ຽວກັບຄວາມສາມາດມັນເນາະ, ອັນທີ່ຄວາມສາມາດທີ່ມັນບໍ່ດີເລີຍຫັ້ນນະ. ຂ້ອຍກໍບໍ່ແມ່ນຄົນທີ່ຮູ້ມາກອີ່ຫຍັງດອກ, ແຕ່ກໍພໍຮູ້ແລ້ວແຫຼະວ່າອັນໃດດີອັນໃດບໍ່ດີເນາະ. ຂໍຢ້ຳວ່າມັນເປັນຄວາມຄິດສ່ວນຕົວຂອງຂ້ອຍເນາະ, ຄິດຜິດຄິດຖືກກໍມາເບິ່ງຄລິບນຳກັນເນາະ. ອັນທີຫ້າເນາະ, ສະກິນປືນ Blessed Spirit ເນາະ. ຂໍອະໄພເດີ ຄັນວ່າອ່ານຜິດນະກະ. ມັນເປັນສະກິນປືນທີ່ແບບບວກແມ່ນຍຳນີ້ ແບບພວກ MP40 ຈັ່ງຊີ້ນີ້ ບໍ່ຈຳເປັນຕ້ອງແມ່ນຍຳກໍໄດ້ ເພາະວ່າເຮົາເອົາຍິງໃກ້ຢູ່ແລ້ວ ບໍ່ຕ້ອງແມ່ນຍຳກໍໄດ້ເນາະ. ມັນກໍບໍ່ໄດ້ວ່າບໍ່ດີ ແຕ່ກໍມັນຢູ່ໃນອັນດັບທີຫ້ານະ. ແຕ່ມັນກໍບໍ່ໄດ້ເສຍອີ່ຫຍັງໄປເນາະ, ມັນກໍດີຢູ່ຫັ້ນແຫຼະ ແຕ່ວ່າມັນບໍ່ຈຳເປັນນີ້ ແບບພວກ SKS ຈັ່ງຊີ້ນີ້ ບໍ່ຈຳເປັນຕ້ອງແມ່ນຍຳກໍໄດ້. ມັນເປັນປືນທີ່ເຂົາເຈົ້າບໍ່ໃຊ້ຢູ່ແລ້ວນະ, ພວກຈັ່ງຊີ້ນີ້ມີມາກໍຄົນກໍບໍ່ເອົາຢູ່ແລ້ວ ເພາະມັນບໍ່ໄດ້ຈຳເປັນອີ່ຫຍັງເດ້. ຊັ້ນພວກຈັ່ງຊີ້ນີ້ ບໍ່ຈຳເປັນຕ້ອງເອົາແມ່ນຍຳມາກໍໄດ້. ນີ້ແບບພວກ M4 ຈັ່ງຊີ້ນີ້ ມັນມີແມ່ນຍຳຂອງມັນຢູ່ແລ້ວເນາະ, ບໍ່ຈຳເປັນເນາະ, ຄັນມີກໍດີ. ກ່ອງສະກິນແບບນີ້ນີ້ ສະແປດກໍຄືກັນ ບໍ່ຕ້ອງແມ່ນຍຳກໍໄດ້, ມັນຍິງໃກ້ໆຢູ່ແລ້ວ ບໍ່ຈຳເປັນເລີຍ. ແຕ່ຄັນມີກໍຢ່າແຫຼະ ກໍດີຄືກັນ, ດີກວ່າບໍ່ມີສະກິນປືນເນາະ. ຂໍອະໄພເດີ ຄັນວ່າເວົ້າຖືກໃຜຈັ່ງໃດກໍຂໍປະທານໂທດເດີ. ນີ້ພວກປືນຈັ່ງຊີ້ນີ້ ແຕ່ກໍຍັງໂອເຄຢູ່ເນາະ. ນີ້ແຫຼະຈຶ່ງເປັນສາເຫດທີ່ຂ້ອຍໃຫ້ມັນເປັນອັນດັບທີຫ້າເນາະ, ບໍ່ໄດ້ມີຫຍັງໜ້າກຽດເກີນເນາະ. ຕໍ່ມາອັນດັບສີ່ເນາະ ເປັນ M4 ເນາະ. M4 ນີ້ຖາມວ່າບໍ່ດີບ່ອນໃດ? ນີ້ບ່ອນອັດຕາຍິງແນ່ເນາະ. ອັດຕາຍິງນີ້ M4 ນີ້ຄວນມີແນ່ນອນ ເພາະມັນຍິງຊ້າຢູ່ແລ້ວ, ແຕ່ຄັນເສຍອັນນີ້ໄປ ມັນກໍແຮ່ງຊິຊ້າກວ່າເກົ່ານະ. ມັນບວກແມັກກາຊີນຢູ່ກັບດາເມດ ແຕ່ມັນເສຍອັດຕາຍິງຫັ້ນນະ, ເຮັດໃຫ້ຄົນບໍ່ຄ່ອຍນິຍົມປານໃດເນາະ. ເລື່ອງຄວາມງາມກໍງາມ ແຕ່ວ່າເຮົາມາເວົ້າກ່ຽວກັບເລື່ອງຂອງຄວາມສາມາດມັນເນາະ. ສຳລັບປືນ Wild Parrot ນີ້ເນາະ ທີ່ເປັນສະກິນຂອງ MCA1 ນີ້ເນາະ ຖືວ່າຍັງບໍ່ດີເນາະ ຈຶ່ງຕົກເປັນອັນດັບສີ່ໄປເນາະ. ຕໍ່ມາອັນດັບສາມເນາະ. ອັນດັບສາມ ສຳລັບສະກິນປືນ Star Show ອ່ານຜິດຂໍອະໄພເດີ. ເປັນທາງດ້ານຂອງພວກ M4 MP5 ສະແປດ ແລ້ວກະຄາ 98 ພວກຈັ່ງຊີ້ ຖືວ່າມັນບໍ່ດີເດ້ ມັນບໍ່ດີບ່ອນທີ່ວ່າລາຄາມັນແພງນະທຸກຄົນ. ມັນລາຄາຢູ່ 60 ເພັດນະຕໍ່ກ່ອງນະ. ປົກກະຕິພວກປືນຈັ່ງຊີ້ມັນຈະຢູ່ທີ່ 35 ເພັດຕໍ່ກ່ອງເດ້. ມັນບໍ່ດີອີ່ຫຼີນີ້ ຄາ 98 ນີ້ບໍ່ຈຳເປັນຕ້ອງແມ່ນຍຳເລີຍ ບໍ່ເລີຍ ບໍ່ຈຳເປັນອີ່ຫຼີອັນນີ້ນີ້. ບໍ່ ນີ້ສະແປດ ພວກປືນຈັ່ງຊີ້ນີ້ ມັນເປັນປືນທີ່ຍິງ ສຳລັບ M4 ເນາະ ມັນຈະແມ່ນຍຳຢູ່ແລ້ວ ບໍ່ຈຳເປັນ. ສ່ວນ MP5 ກັບສະແປດ ມັນຍິງໃກ້ຢູ່ແລ້ວ ແມ່ນຍຳແບບນີ້ບໍ່ຈຳເປັນປານໃດເນາະ. ຖືວ່າບໍ່ດີເນາະ ຍັງບໍ່ດີເນາະ ນີ້ສະກິນນີ້. ຕໍ່ມາອັນດັບສອງເນາະ ສະກິນປືນມຳມີເນາະ ກໍຊ້າ ມັນເປັນປືນຍິງຊ້າ ແຕ່ເສຍອັດຕາຍິງໄປນະ ແຕ່ບວກໄລຍະມາຊື່ ບໍ່ຈຳເປັນອີ່ຫຼີ ບໍ່ດີປານໃດເດ້ປືນນີ້. ບໍ່ມີໃຜເອົາປືນແບບນີ້ໄປຍິງໄກໆດອກນີ້ ພວກສະແປດນີ້ ມັນເປັນປືນພວກຍິງຊ້າ ແຕ່ວ່ານີ້ກັບລູກຊອງນີ້ ປືນຍິງຊ້າແຕ່ເສຍອັດຕາຍິງໄປອີກນີ້ ມັນແຮ່ງຊິຊ້າເລີຍ. ບໍ່ໄຫວອີ່ຫຼີ ສະກິນແບບນີ້ບໍ່ໄດ້. ກັບຄາ 98 ນີ້ ບວກໄລຍະມາເພື່ອຫຍັງ? ມັນເປັນປືນຍິງໄກຂອງມັນຢູ່ແລ້ວ ບໍ່ຈຳເປັນຕ້ອງອັນນີ້ເນາະ. ສຳລັບຄາ 98 ນີ້ ມັນ ພາສາໄທກໍແຍ່ທີ່ສຸດເລີຍນະ ສະກິນນີ້ນີ້ ຖືວ່າແຍ່ແນ່ນອນ ຄາ 98 ບໍ່ດີ ບໍ່ດີ. ພວກປືນລູກຊອງມັນຕ້ອງມີອັດຕາ ມັນຄວນມີອັດຕາຍິງນະ ແຕ່ໄປເສຍອັດຕາຍິງ ຖືວ່າບໍ່ດີເລີຍເນາະ. ອັນດັບທີໜຶ່ງເນາະ Red Samurai ເປັນສະກິນທີ່ໂຄດເຫ້ຍທີ່ສຸດ ໂຄດແຍ່ ຂໍອະໄພນະ ໃຊ້ຄຳຫຍາບ ໂຄດບໍ່ດີເລີຍນີ້ ເບິ່ງ ເສຍອັດຕາຍິງ ບວກແມັກກາຊີນນີ້ ຈັ່ງຊີ້ນີ້ໂຄດບໍ່ດີເລີຍ. ນີ້ SKS ນີ້ບໍ່ຈຳເປັນ ບໍ່ມີຄົນຫຼິ້ນແນ່ນອນ. MP5 ເສຍອັດຕາຍິງ ແຮ່ງຍິງຊ້າ ບໍ່ດີເລີຍ. ບວກແມັກມາຊິບໍ່ຈຳເປັນອີ່ຫຼີ ແມັກເຮົາໄປຫາແມັກມາໃສ່ກໍໄດ້ ແຕ່ແມັກກາຊີນເຮົາໄປຫາມາໃສ່ກໍໄດ້ ແຕ່ອັດຕາຍິງເຮົາໄປຫາໃນເກມບໍ່ໄດ້ເດ້ ມັນບໍ່ມີນີ້. ພວກສະແປດຈັ່ງຊີ້ ມັນຈະຍິງແຮ່ງຊ້າກວ່າເກົ່າເລີຍ ມັນຍິງຊ້າຢູ່ແລ້ວ ໄປລົບຄວາມຊ້າຂອງມັນອີກ ມັນແຮ່ງຊິຊ້າເລີຍ 2 ຄູນ 2 ເທົ່າເລີຍ ຄວາມຊ້ານີ້. ບວກແມັກກາຊີນມາ ບໍ່ຈຳເປັນແນ່ນອນ ບໍ່ຈຳເປັນເລີຍ. ຈະເຫັນໄດ້ເລີຍວ່າບໍ່ມີນັກແຄສເກມຄົນໃດເອົາສະກິນໂຕນີ້ໄປຣີວິວ ເຫັນກໍໜ້ອຍສຸດແຫຼະ. ພວກຄົນດັງໆເຂົາບໍ່ເອົາໄປຣີວິວເລີຍ ເພາະມັນບໍ່ດີອີ່ຫຼີ. ຖືວ່າເປັນອັນດັບໜຶ່ງທີ່ໂຄດບໍ່ດີເລີຍເນາະທຸກຄົນເນາະ ສຳລັບສະກິນ. ເອົາລະ ກໍຈົບກັນໄປແລ້ວເນາະ ມີຄວາມຄິດເຫັນຈັ່ງໃດກໍສາມາດຄອມເມັນກັນບອກກັນໄດ້ເນາະ. ແລ້ວກະຂໍອະໄພສຳລັບຄົນທີ່ບໍ່ເຫັນນຳເນາະ ຄັນບໍ່ເຫັນນຳຈັ່ງໃດກໍພິມມາດ່າໄດ້ເນາະ ແຕ່ຢ່າດ່າຫຼາຍເດີ້ລະ. ບາຍບາຍ.